ນີ້ເກົ່າເນາະ. ອັນນີ້ແມ່ນຂັ້ນຕອນທີໜຶ່ງ ແລ້ວແລມດາຫານໜຶ່ງມັນຈະເຊື່ອຢູ່ ບວກ 109 ເຊື່ອຢູ່ ຄືກັນກັບເມື່ອກີ້ນີ້ເນາະ ຕົວເລກອັນດຽວ. ແລ້ວບາດນີ້ ໂຕນີ້ນີ້ນະເນາະ ໂຕໜ້າທີ່ທີ່ເປັນ I ນີ້ກັບໂຕນີ້ ແນ່ນອນໂຕນີ້ກໍຈະແຍກຕົວອີກເນາະ ມັນກໍກາຍເປັນນີ້ເນາະ ໜ້າທີ່ທີ່ເປັນ I ນີ້ເນາະ ກັນ ແລ້ວກໍນີ້ກໍເນາະ ທີ່ເປັນໂມເລກຸນກໍຕ້ອງເປັນອາໂຕມເນາະ. ອັນນີ້ມັນກໍໃຊ້ພະລັງງານຢູ່ 121 ກິໂລຈູນ. ອັນນີ້ເພື່ອເປັນຂັ້ນຕອນທີສອງເນາະ. ບາດນີ້ຂັ້ນຕອນທີສາມເນາະ ຂັ້ນຕອນທີສາມນີ້ ນາຕີກໍເປັນບວກກລໍເນາະ ນີ້ຄືເກົ່າເນາະ ມັນກໍ 494 ເນາະ. ອັນນີ້ເປັນຂັ້ນຕອນທີສາມ ແລ້ວບາດນີ້ໄປມາຂັ້ນຕອນທີສີ່ເນາະ. ນາຕີບວກກັບກລໍລົບນີ້ເນາະ ມັນກໍເກີດປະຕິກິລິຍາກັນ ເພາະສະນັ້ນຈະກາຍເປັນຂັ້ນຕອນທີຫ້າເນາະ. ສະແດງວ່າຂັ້ນຕອນນີ້ມານີ້ເນາະ ຂັ້ນຕອນທີຫ້ານີ້ນະ ຖືວ່າແລມດາຫານຫ້ານີ້ເນາະ ນະ ເມື່ອເກີດປະຕິກິລິຍານີ້ ມັນຈະໄດ້ໂຕຜົນສຸດທ້າຍນີ້ເນາະ. ຜົນສຸດທ້າຍນີ້ເຂົາເອີ້ນວ່າແລມດາຫານ F ເນາະ. ແລມດາຫານ F ນີ້ກໍເທົ່າກັບທັງໝົດນີ້ລະເນາະ ແລມດາຫານໜຶ່ງບວກແລມດາຫານສອງບວກແລມດາຫານສາມ ແລມດາຫານສີ່ເນາະ ແລມດາຫານຫ້າ ກໍຕໍ່ໄປຢູ່ນີ້ເນາະ. ເພາະສະນັ້ນ ໂຕແລມດາຫານ F ກໍຄືປະຕິກິລິຍາ ຄືພະລັງງານລວມຕົວຂອງປະຕິກິລິຍາເນາະ. ສະແດງວ່າໂຕນີ້ເກີດຍາກ ໂຕນີ້ກໍໄດ້ໂຕນີ້ເນາະ ໄດ້ຮັບໜ້າທີ່ລົວໆ. ໂຕນີ້ເອີ້ນວ່າແລມດາຫານ F ເນາະ ຢູ່ໃນຂັ້ນຕອນໂຕນີ້ ຕົວໃດໂຕນີ້ເນາະ. ແລມດາຫານຫ້ານີ້ຍັງແມ່ນໂຕທີ່ສອງໂຕນີ້ລວມກັນຢູ່ເນາະ. ແລະ ຖືວ່າຂັ້ນສຸດທ້າຍເນາະ ກໍຈະໄດ້ແນວນີ້ ແລະ ແລມດາ F ກໍເທົ່າລົບ 410 ກິໂລຈູນຕໍ່ໂມນ. ອັນນີ້ລະແມ່ນວ່າເປັນວັດທະຈັກບອນຮາເບີເນາະ. ຊັ້ນຢູ່ປຶ້ມກັບໂຕນີ້ຄືກັນບໍ່? ບອນຮາເບີຢູ່ປຶ້ມມັນເຂົາຈະຂຽນເປັນທິດສະດີເນາະ. ເພາະສະນັ້ນໂຕນີ້ອາຈານຈະສະແດງເປັນແຜນພາບແນວນີ້ເນາະ. ເພາະສະນັ້ນທ້າຍຫົວຂໍ້ລະເມື່ອລະຈົດບົດຮຽນ ຈົດເອົາຕາມນີ້ລະເນາະ. ວັດທະຈັກບອນຮາເບີ ສາມາດສະແດງແຜນພາບແນວນີ້ໄດ້ເນາະ. ອາຈານບໍ່ຖ່າຍ ຖ່າຍເອົາເນາະ ແຕ່ວ່າຫ້າມເດັດຂາດ ວ່າບໍ່ມາຖ່າຍຮູບຫຼິ້ນເກມຢູ່ ແລ້ວວ່າຈັບເອົາເນາະ. ຕາມຫຼັງມາໄດ້ສົ່ງເຂົ້າໝູ່ໄດ້ເນາະ. ອັນນີ້ແມ່ນວັດທະຈັກບອນຮາເບີ ຈະອະທິບາຍແນວນີ້ເນາະ. ເຂົ້າໃຈບໍ່? ມີອະໄລຈະຖາມຄືນນີ້?